ຈັບພວກເຮົາເນາະ ໄດ້ຢູ່ຄຸກປະມານ 3 ເດືອນກັບ 23 ວັນ. ໃນການຈະປ່ອຍນີ້ ອັນທີໜຶ່ງແມ່ນກໍພວກເຮົາກໍອະທິຖານໃຫ້ພະເຈົ້າທຸກໆມື້ ແລ້ວກໍທຸກໆຄືນ ແລ້ວກໍຄົນຢູ່ນອກກໍອະທິຖານໃຫ້ເຮົາ ອະທິຖານໃຫ້ເພື່ອເຮົາ ແລ້ວກໍໄດ້ອອກ. ອັນທີໜຶ່ງແມ່ນອະທິຖານໃຫ້ພະເຈົ້າ ແລ້ວກໍໄດ້ອອກ. ອັນທີສອງມາກໍໂບດຕົວນັ້ນເຂົາມ້າງກ່ອນ ເຂົາມ້າງແລ້ວເຂົາທຸບຖິ້ມ ແລ້ວກໍຊິປ່ອຍຕົວ ແລ້ວກໍເຂົານັ້ນກໍໄດ້ອອກ. ຄຸກ ການກິນການຢູ່ມັນກໍມັນທໍລະມານຢູ່ ບ່ອນນອນກໍຢືນບ່ອນດຽວ ແລ້ວກໍບ່ອນນອນກໍບ່ອນນີ້ ບ່ອນໃຜບ່ອນມັນໄດ້ນອນ ແລ້ວກໍບ່ອນຢືນກໍບ່ອນໃຜບ່ອນມັນນັ້ນແຫຼະ. ເດີນໄປເດີນໄປບໍ່ໄດ້ ມີຄົນຢຽບ ມີຄົນອີບກັນ ມີຄົນເຕັມເລີຍ ແລ້ວກໍລຳບາກຢູ່. ແລ້ວກໍຢູ່ໃນຄຸກມື້ນີ້ ເວລາເຄື່ອງກິນມື້ນີ້ກໍ ເຄື່ອງກິນເຄື່ອງດື່ມມັນກໍມີແຕ່ພີ່ນ້ອງ ພີ່ນ້ອງມາຊ່ວຍ ມາສູ່ກິນຢູ່ ມາສູ່ກິນໄດ້ກິນຢູ່. ແລ້ວກໍໂຕອັນຜູ້ເຈົ້າຂອງມາສູ່ອາຫານນີ້ກໍບໍ່ໄດ້ພົບໜ້າພົບຕາ ແລ້ວກໍບ້ານໃດບ້ານໃດ ຂະນ້ອຍບໍ່ຮູ້ ໄດ້ກິນແຕ່ເຄືອ ເຄືອນີ້ໄດ້ກິນຢູ່ ອັນພີ່ນ້ອງຄົນຢູ່ນອກມາສູ່ກິນ ແລ້ວກໍໄດ້ກິນຢູ່. ແລ້ວກໍມື້ໜຶ່ງມີອະທິຖານໃຫ້ພະເຈົ້າ ແລ້ວກໍມີຄົນໃຫ້ພົບ ບອກໃຫ້ພະເຈົ້າ ແລ້ວກໍໃຫ້ພົບຄົນໜຶ່ງ ແລ້ວກໍໄດ້ພົບຄົນໜຶ່ງ ແລ້ວກໍເຂົາກໍມາສູ່ກິນນ້ຳ ກິນເຂົ້າຊຸມື້ຊຸມື້ໄດ້ກິນຢູ່. ແຕ່ອັນທີ່ສູ່ເຂົ້າສູ່ກິນ ເຂົ້າສູ່ກິນນ້ຳ ແລ້ວກໍຂອບໃຈ. ແລ້ວພີ່ນ້ອງຄົນຢູ່ນອກ ພີ່ນ້ອງບ້ານໃຕ້ບ້ານເໜືອ ບໍ່ວ່າຄົນລາວ ຄົນລື ຄົນມູຊື່ ບໍ່ວ່າມາສູ່ກິນ ສູ່ເຂົ້າ ສູ່ນ້ຳມາກິນນີ້ກໍຂອບໃຈທຸກໆຄົນ ແລ້ວກໍພະເຈົ້າອວຍພອນທຸກໆຄົນ. ຄັນຂະນ້ອຍຢາກໃຫ້ອະທິຖານແມ່ນສາມຢ່າງ. ຂັ້ນທີໜຶ່ງແມ່ນບໍ່ ຄຣິສຕະຈັກບ້ານເຮົາບໍ່ຢາກໃຫ້ເຮັດເພື່ອອັນສິ່ງທີ່ບໍ່ດີ ສິ່ງທີ່ພະເຈົ້າບໍ່ພໍໃຈ ອັນນີ້ບໍ່ຢາກໃຫ້ເຮັດ ໃຫ້ໂລເລໄປ. ແລ້ວກໍອັນທີສອງມັນແມ່ນຂ່າວປະເສີດ ແລ້ວກໍບໍ່ມີອັນນີ້ ລົດໄປຂ່າວປະເສີດເດ້ ເຂົາປະກາດເດ້. ແລ້ວກໍອັນທີສອງມັນເນາະ ບໍ່ມີລົດຈັກ. ແລ້ວອັນທີສາມມັນກໍຢາກໄດ້ສະຖານທີ່ນະມັດສະການຢູ່ ສະຖານທີ່ບ່ອນໃໝ່ ອັນບ່ອນເກົ່າຫັ້ນແຫຼະ ຢາກໄດ້ຢູ່ ເຂົາກໍສັ່ງນະມັດສະການຢູ່ເນາະ ບໍ່ສະຖານທີ່ຢາກໄດ້ ຢາກໃຫ້ເພື່ອອະທິຖານ.